ຂ້າພະເຈົ້າຊື່ ຄຳເລ ໄຊຍະວົງສີ ກຳມະການພັກແຂວງ ເລຂາພັກເມືອງທຸລະຄົມ. ໄລຍະທີ່ຜ່ານມາເນາະ ໂດຍໄດ້ຮັບການມອບໝາຍຈາກອົງຄະນະພັກແຂວງ ກໍຄືການນຳພາໂດຍກົງຂອງອົງຄະນະພັກເມືອງຂອງພວກເຮົາ, ເຊິ່ງວ່າໄລຍະປີ 2025 ທີ່ຜ່ານມາ ກໍຖືວ່າພວກເຮົາໄດ້ມີຜົນສຳເລັດຫຼາຍໆດ້ານ ເປັນຕົ້ນແມ່ນພວກເຮົາໄດ້ສຸມໃສ່ສົ່ງເສີມການປູກຝັງລ້ຽງສັດ, ການລ້ຽງເປັນກຸ່ມເນາະ ເປັນຟາມ, ພ້ອມດຽວກັນນັ້ນກໍມີການບໍລິການທ່ອງທ່ຽວ ແລະ ສາມາດດຶງດູດເອົານັກລົງທຶນທັງພາຍໃນ ແລະ ຕ່າງປະເທດມາລົງທຶນຢູ່ໃນຂະແໜງການຕ່າງໆຢ່າງຫຼວງຫຼາຍ, ເຊິ່ງວ່າເຮັດໃຫ້ເສດຖະກິດຂອງເມືອງທຸລະຄົມຂອງເຮົາມີການຂະຫຍາຍຕົວຕໍ່ເນື່ອງໃນລະດັບ 5.8% ຕໍ່ປີ. ພ້ອມດຽວກັນນັ້ນກໍສາມາດແກ້ໄຂວຽກເຮັດງານທຳໃຫ້ແກ່ຊາວໜຸ່ມທີ່ວ່າງງານ ແລະ ສາມາດຫຼຸດຜ່ອນກຳລັງແຮງງານຂອງຊາວໜຸ່ມທີ່ຫຼັ່ງໄຫຼອອກໄປເຮັດວຽກຢູ່ຕ່າງປະເທດໃນຈຳນວນໜຶ່ງ. ຖືວ່າຄຽງຄູ່ກັບຜົນສຳເລັດໃນວຽກງານຕ່າງໆນັ້ນເນາະ, ທາງເມືອງຂອງພວກເຮົາເນາະ ກໍໄດ້ປະກອບສ່ວນຢ່າງຕັ້ງໜ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນຕົ້ນແມ່ນພວກເຮົາໄດ້ຝຶກຫັດແອບສິລະປະຍຸດຍຸດທະວິທີໃຫ້ແກ່ກຳລັງກອງຫຼອນ ປກສ ບ້ານ, ກຸ່ມບ້ານ, ໂດຍສະເພາະກໍແມ່ນກອງຫຼອນໃນຫ້າກອງຮ້ອຍໃນທົ່ວເມືອງ. ເຊິ່ງວ່າພ້ອມດຽວກັນນີ້ກໍຖືວ່າສາມາດປະກາດບ້ານປ້ອງກັນຊາດເຂັ້ມແຂງໄດ້ຈຳນວນ 20 ບ້ານ, ເຮັດໃຫ້ເມືອງທຸລະຄົມຂອງພວກເຮົານີ້ມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ການພັດທະນາເສດຖະກິດສັງຄົມມີການຂະຫຍາຍຕົວຕໍ່ເນື່ອງ, ປະຊາຊົນຢູ່ຮູ້ທາງທຳມາຫາກິນ. ທ້າຍນີ້ ຂ້າພະເຈົ້າຂໍຕາງໜ້າຄະນະພັກອົງການປົກຄອງເມືອງ ຂໍສະແດງຄວາມຂອບໃຈ ແລະ ອວຍໄຊໃຫ້ພອນແດ່ການນຳພັກລັດ, ການນຳຂັ້ນກະຊວງ, ຕະຫຼອດຮອດນາຍ ແລະ ພົນທະຫານ, ພະນັກງານລັດຖະກອນ, ຕະຫຼອດຮອດປະຊາຊົນບັນດາເຜົ່າ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຄວາມຈະເລີນຮຸ່ງເຮືອງ, ມີຜົນສຳເລັດໃນໜ້າທີ່ວຽກງານອັນມີກຽດຂອງທ່ານ, ພ້ອມກັນພັດທະນາປະເທດຊາດຂອງພວກເຮົາຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ.